ບາຍດີທຸກຄົນເອີຍ ມື້ນີ້ເຮົາໄປສົ່ງແຂກມາເນາະ. ໂອ້ ຕັ້ງນີ້ໄດ້ບໍ່? ໄປສົ່ງແຂກອອກມາສະໜາມບິນອອກມາ. ໂອ້ ບໍ່ໄດ້ເດ້ ນິ່ງຕຶບໆ ນີ້ຊະ. ນີ້ເຮົາຊິມາເວົ້າເລື່ອງການລາຍໄດ້ຈາກຢູທູບອີກທຸກຄົນເອີຍ. ຕອນນີ້ ບາງຄົນບາງທ່ານຊິບໍ່ເຂົ້າໃຈເນາະ, ບາງຄົນບາງທ່ານກໍຊິຮູ້ແລ້ວຫັ້ນນະ ກ່ຽວກັບການເຮັດຢູທູບເນາະ. ແມ່ນຢູ່ວ່າເຮົາໄດ້ລາຍໄດ້ຈາກໂຄສະນາ ແລ້ວລາຍໄດ້ຈາກໂຄສະນາມາຈາກໃສ ແມ່ນຫຍັງປະມານນີ້ນະ, ບາງຄົນຈະຍັງບໍ່ເຂົ້າໃຈເນາະ. ລາຍໄດ້ຈາກໂຄສະນາຂອງຢູທູບ ຢູທູບແມ່ນໃຜເປັນຄົນຈ່າຍ? ກໍຄືໂຄສະນາຫັ້ນຈະມີບໍລິສັດ ມີຫ້າງຮ້ານ ມີແບຣນຫຍັງຕ່າງໆເນາະ ທີ່ໄປຈ້າງແພລດຟອມຂອງຢູທູບໂຄສະນາທຸກຄົນ. ແລ້ວເຂົາເຈົ້າກໍຈະຈ່າຍເງິນເນາະ, ບໍລິສັດ ຫຼືວ່າເຈົ້າຂອງແບຣນຈະຈ່າຍເງິນໃຫ້ ອັນນ່າ ຢູທູບຫັ້ນ, ຢູທູບແລ້ວຈຶ່ງມາຕັດ ແລ້ວຈຶ່ງມາແບ່ງໃຫ້ເຮົາ ອີ່ຫຍັງປະມານນີ້ນະ. ໜ້າຈະປະມານນັ້ນເນາະທຸກຄົນເນາະ. ລາຍໄດ້ຈາກການເຮັດຢູທູບ ຫຼາຍຄົນກໍຮູ້ແລ້ວ ຫຼາຍຄົນກໍຍັງບໍ່ຮູ້ ແມ່ນຫຍັງປະມານນີ້ເນາະ. ເຮົາກໍເລີຍມາກະຈ່າງແຈ້ງຂຶ້ນອີກວ່າຊັ້ນຊະ. ແທ້ນີ້ ຮັກຈິງກໍບອກ ຢ່າຫຼອກໃຫ້ຊ້ຳຫຼືດີ ຫາກແມ່ນບໍ່ຄິດປານນີ້ ຈົ່ງຕັດໄມຕີ ຢ່າມີເຍື່ອໃຍ ສັງຄົນຫຼອກລວງ ສັງຄົນຫຼອກລວງ ບໍ່ຮັກຢ່າຫ່ວງ ຄຳຄວນຫ່ວງໃຍ ຈັບປາສອງມື ແລ້ວຈະຖືໄດ້ຢ່າງໃດ ບໍ່ຮັກຈົ່ງຫຼີກທາງໄປ ແນວຄົນຫຼາຍໃຈ ບໍ່ປາດຖະໜາ ຜູ້ນີ້ກໍສູງ ຜູ້ນັ້ນກໍສູງ ບໍ່ຮູ້ເມື່ອໃດ ຈະໄຂປະຕູວິວາ ຈະຢູ່ລວງໂລກ ຫຼືຢູ່ຈົນເທົ່າຂ້າງຟ້າ ຫຼືຄູ່ວິວາ ຫາບໍ່ພົບພາ ສັງຄົນຫຼາຍໃຈ ສັງຄົນຫຼາຍໃຈ ບໍ່ຮັກຈົ່ງໄຂ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍລວງ. ເຮັດມາຫຼາຍເປັນໝູ່ເຮົາວ່າກັບເຮັດ ສ້າງລາຍໄດ້ຈາກຢູທູບ ໂຄສະນາ ໄດ້ຈາກໂຄສະນາ ໂຄສະນາແມ່ນໃຜ ເງິນຂອງໃຜຫັ້ນນະ. ບໍລິສັດຢູທູບກໍຫາເງິນນຳແບຣນຕ່າງໆທີ່ມາລົງແພລດຟອມເຂົາເຈົ້າຫັ້ນເນາະ ຈະຕັດເອົາຄ່າທຳນຽມ ຈ້າງເຮົາເດ້. ຈະລາຍໄດ້ຈະປະປົນມາແບບນັ້ນ. ມື້ນີ້ເປັນວັນທີ 26 ເນາະ ເດືອນ 2. 2026. ໂອ້ ໝາກມ່ວງນີ້ເປັນຫຼາຍລະ ສົ້ມກອບດີເດ້ ໝາກມ່ວງ. ທ້ອງຟ້າອາກາດ. ເຮົາຂຶ້ນມາທາງເບື້ອງອັນບັນໄດ ນີ້ເຂົາເຈົ້າໝາກມ່ວງ ເຂົາເຈົ້າເປັນຫຼາຍ ຫຼາຍໝາກມ່ວງ ແຮງຂອງຈີນ. ຂຶ້ນໄປເບິ່ງພາບມຸມສູງ ຊັ້ນ 5. ຂຶ້ນບັນໄດ ອອກກຳລັງກາຍ. ອັນນີ້ຊັ້ນ 3. ຊັ້ນ 3 ຊັ້ນ 4 ຊັ້ນ 5. ໂອ້ ເມື່ອຍຂາ. ຊັ້ນ 5. ໂອ້ ມາເບິ່ງ ແຈ້ງ. ໂອ້ ເຂົາເຮັດເກິ່ງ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 ຢູ່ ເຈົ້າອັນກໍ່ສ້າງແປງອາຄານ ແປງຕຶກ. ໂອ້ ມາແຮງຂຶ້ນໄປ. ໂອ້ ລົມມະມ່ວງ ມີໝາກມ່ວງພັນໝາກເຟືອງ. ຫຼັງ ມື້ເຊົ້ານີ້ຝົນຕົກເນາະ. ໂອ້ ເນາະ ຮອດຫ້ອງແລ້ວທຸກຄົນເອີຍ ປານນີ້ແຫຼະ ຄລິບນີ້ນະ. ໂອ້ ຕອນນີ້ເບິ່ງ ໂອ້ ໄດ້ຈັກນາທີ 9 ນາທີເນາະ. ລາຍໄດ້ຈາກຢູທູບ ເຮົາເວົ້າມາໂອ້ລົມທຸກທ່ານປະມານນັ້ນແຫຼະທຸກຄົນ ມື້ນີ້ນະ. ດຽວເບິ່ງຊິລົງຕອນແລງມື້ນີ້ບໍ ຫຼືວ່າຊິລົງມື້ອື່ນເຊົ້າ ລອງລໍຕິດຕາມຮັບຊົມເນາະ. 你个注意场，结果你找个杀手，你动不起来，这个根。 ໂອ້ ມື້ນີ້ເຮົາເຮັດໂອທີອີກແລ້ວທຸກຄົນເອີຍ ບໍ່ໄດ້ໄປຖ່າຍຄລິບອີກແລ້ວມື້ນີ້. ໄປຖ່າຍຕົ້ນສວຍແລ້ວມາໃສ່ນີ້ຢູ່ນີ້ເນາະ ຮັບແຂກເຮັດວຽກຄືເກົ່າຕາມເຄີຍ ສະໜາມບິນສາກົນວັດໄຕວຽງຈັນ. ແຂກຍັງບໍ່ອອກມາ ເພິ່ນລາວຢູ່ໃສເນາະ? ລໍຖ້າ ລໍຖ້າ ທາງນີ້ເນາະ ມັນລາວໄປສູບຢາບໍ ວ່າຮອດແລ້ວ ຄືວ່າຍັງບໍ່ເຫັນ. ມີຮອດແຕ່ໂຕພາຍໃນ ຕ່າງປະເທດໂຕນີ້. ພາຍໃນຊົນບໍ່ນັ້ນ ຄົນຕ່າງປະເທດ. ຍ່າງເຂົ້າໄປເບິ່ງໃນໜ້ອຍໜຶ່ງເນາະ. ສ່ວນຫຼາຍມີແຕ່ແຂກຄົນຈີນມາຫຼາຍ. ສະໜາມບິນສາກົນວັດໄຕຍາມແລງ. ມື້ນີ້ແລງຂອງວັນທີ 26 ເນາະ ເດືອນ 2 2026. ໂອເຄ ໂອເຄ ວ່າແຂກລາວໄປພຸ້ນເນາະ. ໂອ້ ອັນນີ້ຜູ້ສາວເຂົາເຈົ້າມາລໍຮັບແຂກທົວເດ້. ຊິມຊື້ເບີຢູ່ນີ້ ຖ້າຜູ້ໃດບໍ່ມີຊິມີເບີ. ຍັງບໍ່ເຫັນໃສເນາະ. ລໍຖ້າ ລໍຖ້າ ຝົນນີ້ຄືຊິບໍ່ຕົກແລ້ວເນາະ. ມີໂຮງແຮມອີ່ຫຍັງຟູເຊິງ. ເອົາ ແລງມື້ນີ້ປະມານນີ້ແຫຼະ ບາດນີ້ມາຊື້ຂອງກິນຕໍ່ບາດນີ້ເນາະ. ເອົາ ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາ ໄວ້ພົບກັນໃໝ່ຄລິບຖັດໄປທຸກຄົນ. ມື້ແລງມື້ນີ້ກໍຈະປະມານນີ້ແຫຼະ ແລງມື້ວັນທີ 26 ເດືອນ 2 2026 ເນາະ. ເຮົາຢູ່ໃນເຂດຕັງຈຽງນີ້ແຫຼະ ມາຊື້ຂອງກິນບາດນີ້. ເມື່ອກີ້ນີ້ເຮົາຢູ່ສະໜາມບິນ ໄປຮັບແຂກ. ຮ້ານອາຫານຄົນຈີນ ຮ້ານຊຸບເປີມາເກັດວ່າ. ຮ້ານເຂົ້າ ຮ້ານເຂົ້າ. ໜ້າຈະຍັງບໍ່ປິດ ຮ້ານຂາຍເຂົ້າເຮົາ ສ່ຳນີ້ ລວກປາໜາ.